າຍດີເດີທຸກຄົນ ນີ້ເຮົາກໍຊິລົງໃສ່ບາດ ມາເອົາບຸນນຳກັນເດີທຸກຄົນ. ດຽວໄປຕາມເບິ່ງບັນຍາກາດຢູ່ວັດນຳກັນຕໍ່ເນາະ. ຕອນນີ້ເຮົາກໍລົງມາຮອດວັດແລ້ວເນາະ ຄົນກໍຫຼາຍພໍສົມຄວນເນາະທຸກຄົນ ເພາະວ່າເພິ່ນແລ້ວວຽກແລ້ວງານກັນເບິດແລ້ວ ກໍເລີຍພາກັນລົງມາຈຸ້ມມາໂຮມກັນ. ບັນຍາກາດຢູ່ວັດເຮົາກໍຊິປະມານນີ້ເນາະທຸກຄົນ ລົມກໍແຮງໆ. ນີ້ກໍຊິເປັນກຸຕິຂອງພະສົງເພິ່ນເນາະ. ຫຼັງຈາກນັ້ນເຮົາກໍຊິພາກັນມານັ່ງລໍເນາະ ລໍພະສົງເພິ່ນລົງມາຈາກກຸຕິ ເຮົາກໍຊິມາກະກຽມຂອງທີ່ໄວ້ໃສ່ບາດຂອງເຮົາເນາະ. ພໍເພິ່ນລົງມາແລ້ວ ເພິ່ນກະຊິຖະຫວາຍຂອງໃສ່ບາດໃຫ້ເຮົາເນາະ ເຮົາກໍຊິໄດ້ຮັບພອນຈາກເພິ່ນ. ພໍຮັບພອນຈາກເພິ່ນໄດ້ແລ້ວ ເຮົາກໍຕຽມມາໃສ່ບາດເລີຍ. ອັນນີ້ກໍຊິເປັນບັນຍາກາດຕອນເຮົາໃສ່ບາດເນາະທຸກຄົນ. ບາດເຮົາກໍຊິປະມານນີ້ ປະມານຫ້າຫົກບາດເນາະ. ພໍໃສ່ບາດເສັດແລ້ວ ເຮົາກໍກຽມລົງມາເນາະ ລົງມາຫາເລາະຕິດເຂົ້າບູຊາຕາມພະພຸດທະຮູບເນາະ. ມື້ນີ້ຄົນກໍລົງມາຫຼາຍແຮງເນາະພີ່ນ້ອງ ກໍລົງມາຫຼາຍແຮງພໍສົມຄວນ ເພາະວ່າເສັດສິ້ນຈາກການເກັບກ່ຽວເຂົ້ານາປີເຮົາແລ້ວ ກໍເລີຍວ່າງວຽກ ແລະ ພາກັນລົງມາຕຸ້ມໂຮມກັນຢູ່ວັດ. ອັນນີ້ກໍຊິເປັນບັນຍາກາດທີ່ເພິ່ນລົງມາຫາເລາະຕິດເຂົ້າບູຊາກັນເນາະທຸກຄົນ. ອັນພີ່ນ້ອງກໍເຮັດຄືກັນຢູ່ບໍ່ເນາະ? ກໍຄືຊິຄືກັນຫັ້ນແຫຼະເນາະ ແຕ່ລະບ່ອນແຕ່ລະທີ່ ບາງບ່ອນກໍບໍ່ຄືກັນ. ກໍແລ້ວແຕ່ຜູ້ຖືສາສະໜາ ແຕ່ລະສາສະໜາເນາະ ມັນກໍບໍ່ຄືກັນເນາະ. ບັນຍາກາດໃສ່ບາດຕອນນີ້ເຮົາກໍເສັດສົມບູນແລ້ວ ມີແຕ່ເຮົາຊິກຽມລົງມາຕິດເຂົ້າບູຊາກັນເນາະ. ມາຕິດເຂົ້າບູຊາຕາມພະພຸດທະຮູບທັງຫຼາຍເນາະ ຕາມຕົ້ນໄມ້ ຕາມຮົ່ມໂພຮົ່ມໄຊຂອງເຮົາເນາະ. ເຮັດຕາມທີ່ຜູ້ເຖົ້າບູຮານເພິ່ນພາເຮັດພາທຳເນາະ. ບັນຍາກາດຢູ່ວັດຢູ່ວາຕາມບ້ານນອກບ້ານນາເຮົາກໍຊິປະມານນີ້ເນາະທຸກຄົນ. ເຮົານີ້ເຮົາກໍຊິຂໍຕົວຈົບຄລິບພຽງສ່ຳນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ.